ໂອເຄ ແລ້ວກໍສະບາຍດີເນາະ ມາຢູ່ກັບຂ້ອຍ ມາສເຕີໂຊ ອີກແລ້ວເນາະ. ເຊິ່ງມື້ນີ້ຂ້ອຍຈະພາທຸກຄົນມາເປີດລະຫັດ 2FA ໃນເວັບໄຊຂອງ MX ນັ້ນເອງເນາະທຸກຄົນ. ໂອເຄ ກ່ອນອື່ນໃຫ້ເຮົາເຂົ້າໄປທີ່ໜ້າເວັບໄຊກັນກ່ອນເລີຍ. ຫຼັງຈາກທີ່ເຮົາເຂົ້າມາໜ້າເວັບໄຊແລ້ວ ໃຫ້ເຮົາກົດໄປທີ່ປຸ່ມສາມຂີດ ແລ້ວເລືອກຊື້ຫຼິ້ນເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາເລື່ອນຂຶ້ນ 2FA ຢູ່ລຸ່ມເນາະ ກົດເປີດເລີຍ. ໂອເຄ ຫຼັງຈາກຂຶ້ນມາໜ້າຕາແບບນີ້ເນາະ ຂັ້ນຕອນແລກເລີຍກໍຄືໃຫ້ເຮົາແຄປຈໍໄວ້ກ່ອນ. ແຄປຈໍໄວ້ກ່ອນ. ຂັ້ນຕອນທີສອງກໍຄືໃຫ້ເຮົາໃສ່ລະຫັດຜ່ານກ່ອນເຂົ້າສູ່ລະບົບຂອງເຮົາ. ຕົວນີ້ເປັນໄອໂຟນເນາະ ມັນຈະໃສ່ໃຫ້ເລີຍ. ໂອເຄ ຫຼັງຈາກນັ້ນໃຫ້ເຮົາຄັດລອກລິ້ງຢູ່ເທິງນີ້ເນາະ ແລ້ວໂຫຼດແອັບຕົວນີ້ມາເນາະ. ນີ້ ຂ້ອຍຈະໃຊ້ເປັນແອັບຕົວນີ້ເນາະ ໃນການເປີດ 2FA. ໂອເຄ ຫຼັງຈາກນັ້ນໃຫ້ເຮົາກົດເຂົ້າໄປໃນແອັບເລີຍ. ໃຫ້ເຮົາຫາຄຳວ່າ ຄັນຄົນທີ່ຍັງບໍ່ເຄີຍເປີດ ມັນຈະຂຶ້ນຄຳວ່າເພີ່ມບັນຊີເລີຍເນາະ. ຄັນຄົນທີ່ເປີດແລ້ວ ມັນຈະເປັນແບບນີ້ ແລ້ວກົດໝາຍເລກບວກ ແລ້ວເລືອກຕົວທີສາມເນາະ ກໍຄືອື່ນໆ Google Facebook ເປັນຕົ້ນເນາະ. ໂອເຄ ກົດເຂົ້າໄປ ມັນຈະຂຶ້ນແບບນີ້ ໃຫ້ເຮົາປ້ອນໂຕລຸ່ມເນາະ ກໍຄືປ້ອນຄີທີ່ເຮົາຄັດລອກມາເນາະ. ໂອເຄ ຫຼັງຈາກນັ້ນເຮົາໃສ່ເປັນ MX ໂອເຄ MXB ອີ່ຫຍັງກໍໄດ້ເນາະ ຕົວນີ້ເນາະ ເຮົາຄ່ອຍໄປປ່ຽນຕາມຫຼັງກໍໄດ້ເນາະ ແຕ່ວ່າຂ້ອຍຈະໃສ່ເປັນອັນນີ້ເອົາ. ໂອເຄ ແລ້ວວາງໃສ່ເປີດອັນນີ້. ໂອເຄ ແລ້ວເຮົາຖ້າໃຫ້ເວລາມັນເຫຼືອຫຼາຍກ່ອນເນາະ ໃຫ້ເວລາມັນເຫຼືອຈັກ 30 ວິບໍ ແລ້ວເຮົາຈຶ່ງຈະຄັດລອກເພື່ອທີ່ຈະໄປເປີດເນາະ ໃນເວັບໄຊອີກ. ໂອເຄ ລໍຖ້າມັນເນາະ. ໂອເຄ ຫຼັງຈາກເຮົາໄດ້ລະຫັດແລ້ວມາ ເຮົາກໍກົດເຂົ້າມາບ່ອນນີ້ເລີຍ ກຶກໆ ປຶ້ງ. ໂອເຄ ລຽບຮ້ອຍແລ້ວເນາະ ແລ້ວເຈີກັນເນາະ ຄລິບໜ້າວ່າເຮົາຈະມາສອນອີ່ຫຍັງ. ຕອນນີ້ກໍຄືເຮົາເປີດລະຫັດ 2FA ເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ທຸກຄົນ ຈົບໄປແລ້ວເນາະຄລິບນີ້ ແລ້ວເຈີກັນຄລິບໜ້າ.